ບ້ານກາງປ່າຂຽວຂະຈີ ມີນ້ອງສາວໜ້າຕາງາມວິໄລ ເດີນຜ່ານຮອຍຍິ້ມພຣິມເພົາໄປ ແສງແດດລູບໄລ້ໃຫ້ໃຈເຮົາສັ່ນ. ສາວງາມບ້ານປ່າ ຂ້າຍັງລໍທຸກວັນ ແຄ່ໄດ້ເຫັນເທີໃນຝັນ ຫົວໃຈກໍເບີກບານ. ສາວງາມບ້ານ ສະບາຍດີ ສະບາຍດີທ່ານຜູ້ຊົມ ທັງພາຍໃນ ແລະ ຕ່າງປະເທດເດີ. ສະບາຍດີເດີ. ປາຕິ ແດດ ຮູ້ສຶກວ່າແດດໆລະ. ຄືວ່າຕອນແລກຄືວ່າໜາວຫວາເນາະ. ລົມເຢັນພັດວ່າເງາະໜາວໆ. ພາຍຸເຂົ້າເດ້ ມື້ນີ້ເດ້ ພາຍຸເຂົ້າ ແຕ່ເປັນລົມເຢັນ ພາຍຸລົມເນາະ ລົມແຮງ ແລ້ວກະລົມແກມແດດເນາະ. ແມ່ນ. ມື້ນີ້ວັນທີເທົ່າໃດເກາະມື້ນີ້ ສາວບົວໄຊ? ຫຍັບໆເຂົ້າມາແດ່ ບໍ່ເຂົ້າ. ວັນທີເທົ່າໃດ? ລືມລະ. ລືມຮອດວັນທົງວັນທີລະ 24 ຫຼື 25? 24. 24 ບໍ່? ມື້ວານນີ້ 23. ອໍ ລືມກິນເລີຍ. ເປັນວັນສຸກເນາະ. ວັນສຸກ ຄລິບເຮົາກໍໜ້າຈະອອກອາກາດເປັນວັນເສົາ ປະມານນັ້ນແຫຼະ. ບາງເທື່ອກໍອອກ ຄັນເມືອຕາເວັນກໍຊິໄດ້ ອອກ ຕັດຕໍ່ອອກວັນສຸກເລີຍ ຕອນເຢັນວັນສຸກເລີຍເນາະ. ຕອນເຢັນວັນທີ 24 ເລີຍ. ມື້ນີ້ກໍມາອັບເດດກຳແພງ ຮົ້ວກຳແພງນ້ອງຕຸນ ມື້ນີ້ສຳເລັດເສັດສິ້ນເປັນທີ່ຮຽບຮ້ອຍເນາະທ່ານຜູ້ຊົມ. ຈ່າຍເງິນໃຫ້ຄ່າຊ່າງ. ດຽວກ່ອນຈະເຂົ້າຄລິບ ດຽວເຮົາຈະມີຄລິບອັນນັ້ນເດີທ່ານຜູ້ຊົມເນາະ. ກ່ອນຄລິບ ທ່ານຜູ້ຊົມໜ້າຈະເຫັນພາບບິນໂດຣນບ້ານນ້ອງຕຸນ ມຸມສູງ. ແຕ່ເສຍດາຍ ມື້ມາບິນມື້ວານນີ້ລົມແຮງອີ່ຫຼີ. ລົມແຮງ ແລ້ວກໍກຳແພງກໍຍັງບໍ່ແລ້ວ ບັດມື້ນີ້ກຳແພງບໍ່ແລ້ວ. ກຳແພງຍັງບໍ່ແລ້ວມື້ວານນີ້ ມື້ນີ້ແລ້ວສົມບູນ ແຕ່ມື້ເຮົາບິນຍັງບໍ່ແລ້ວຄັກ. ປະສົບກັບທີມງານເພິ່ນກັບທ່າແຂກພໍດີເດ້ ກັບຄຳມ່ວນພໍດີ ແລ້ວໃຫ້ແວ່ມາບິນເລີຍເນາະ. ແວ່ມາບິນໃຫ້. ຢາກໃຫ້ ແຕ່ວ່າລົມແຮງໂພດ ຢາກໃຫ້ລາວບິນ ລາວວ່າຊິບິນອ້ອມເຮືອນນ້ອງຕຸນເລີຍຫັ້ນນະ. ເປັນເຈນ ເປັນມຸມເດ້ ມັນຈະມີມຸມບິນ. ໂອ້ຍ ແຕ່ເສຍດາຍລົມແຮງອີ່ຫຼີ ລົມ ຢ້ານອັນ ລົມແຮງອີ່ຫຼີ ແຕ່ຕ່ຳໆນະ ລົມພຽງປາຍໄມ້ນີ້ພໍດີ ພໍດີອັນນັ້ນເລີຍ. ມື້ນີ້ກະລົມແຮງ. ແມ່ນໆໆ ກໍເລີຍໄດ້ໜ້ອຍໜຶ່ງ ໄດ້ມຸມໜ້ອຍໜຶ່ງ ແລ້ວກໍມຸມບ້ານຈາກນ້ຳເຊຫັ້ນເຂົ້າມາເນາະໜ້ອຍໜຶ່ງ. ວ່າຕອນແລກເຂົາຈະໃຫ້ລາວບິນຈາກທາງຕາເວັນຕົກຂຶ້ນມາ ແລ້ວກໍທາງຕາເວັນອອກ ແລ້ວກໍທາງຂ້າງ ແລ້ວກໍທາງເຮືອນນ້ອງຕຸນຫັ້ນນະ ກໍໄດ້ໜ້ອຍໜຶ່ງ. ກໍຖືວ່າຂອບອົກຂອບໃຈທາງທີມງານຫຼາຍໆເນາະ ທາງບ່າວຕ້ອຍ Channel ທາງບ່າວຕ້ອຍ Channel ບ່າວຕ້ອຍວິຖີຊົນນະບົດ ທັງສອງຊ່ອງ ເພິ່ນຝາກໄປໃຫ້ກຳລັງໃຈລາວແດ່ເດີທຸກຄົນເນາະ. ທັງສອງຊ່ອງ ເປັນທີມງານແຫຼະ ທີມງານໃຫຍ່ເລີຍລະ ທີມງານທີ່ວ່າຜູ້ທີ່ເຄີຍຖ່າຍຄລິບນຳກັນຫຼາຍປີແລ້ວລະ ໄປນຳກັນ 4 ປີແລ້ວເນາະ 4 ປີ 5 ປີແລ້ວ. ແມ່ນໆ ຕັ້ງແຕ່ບ່າວຈອຍເຮັດ YouTube ແລກໆພຸ້ນລະ ມາໄປນຳກັນເນາະ. ໂອເຄເນາະທ່ານຜູ້ຊົມເນາະ ຫຼັງຈາກທີ່ທ່ານຜູ້ຊົມໄດ້ເຫັນພາບມຸມສູງແລ້ວ ກໍດຽວເຮົາຊິພາໄປອັບເດດວ່າກຳແພງເຮືອນນ້ອງຕຸນນີ້ ມື້ວານນີ້ກໍມາເນາະ ແຕ່ບໍ່ໄດ້ຖ່າຍຄລິບເນາະ ບໍ່ໄດ້ຖ່າຍຄລິບ ມີແຕ່ອັບເດດໜ້າງານ ໄປເບິ່ງ ໄປອັນນັ້ນ ໄປເບິ່ງວ່າມັນຊິເປັນແບບໃດເນາະທ່ານຜູ້ຊົມເນາະ. ໂອເຄ ເຂົ້າໄປເລີຍເນາະ ເບິ່ງຄືວ່າໜາວບົດໆ ຄືວ່າມາແຕ່ເຮືອນເຮົານະ. ບາດນີ້ແຂງບາດນີ້ ເອົ້າ ແຫ້ງແລ້ວເນາະ. ນີ້ສາວບົວໄທຢືນຢູ່ມຸມນີ້ ແຕ່ເລີ່ມປິ່ນແຜ່ນກ້ອງໄປພຸ້ນ. ບໍ່ເຂົ້າເລິກສ່ຳນັ້ນ ບໍ່ເຂົ້າແວບນີ້ ຈະບໍ່ເຫັນ. ເຫັນບໍ່? ແຂງຄັກເນາະ. ໄປເບິ່ງທາງໜ້າດູ ເພາະວ່າທາງໜ້າມັນມີຕຳໜິເດ້ ງານເກົ່າ ງານເກົ່ານະມີຕຳໜິ ຕຳໜິແຕ່ກ່ອນແລ້ວ. ໂອເຄແລ້ວບາດນີ້ ຫາສີມາທາບາດນີ້. ແຕ່ວ່າຊ່າງເພິ່ນໂບກແລ້ວມັນບໍ່ຢາກລຽບປານໃດ ເນື່ອງຈາກຊາຍ ເປັນຊາຍເມັດໃຫຍ່ ຊາຍເມັດໃຫຍ່ ເຊິ່ງເຮົາຊື້ໃນລາຄາ 5 ແມັດກ້ອນນັ້ນ ລ້ານ 2 ເຊິ່ງລາຍງານຜູ້ໃຫຍ່ໄປຕອນນັ້ນເນາະ. ຊາຍເມັດນ້ອຍນັ້ນມັນແພງລາວວ່າ. ໜ້າຝົນເດ້ ໜ້າຝົນມັນ ເຂົາເອົາບໍ່ໄດ້ເນາະ ເຂົາເອົາບໍ່ໄດ້ ເພາະວ່າຊາຍນີ້ເຂົາດູດຂຶ້ນມາໄວ້ແລ້ວ ເລີຍບໍ່ໄດ້ຊາຍເມັດນ້ອຍ. ຄັນໄດ້ຊາຍເມັດນ້ອຍມັນຈະລຽບ ມັນຈະນຽນກວ່າ. ເນາະ. ງາມເນາະ. ໂອເຄລະ. ເຮົາເບິ່ງດ້ານທາງໃນບໍ່? ພໍດີຫົວໂພນເນາະ ມັນເລີຍຕ່ຳເນາະ. ເຂົ້າໄປໃນບໍ່? ໄປ. ງາມເລີຍເນາະ ລາວເຮັດແລ້ວເນາະ ເພງກັນໝົດເລີຍ. ນຽນພໍດີ ນຽນງາມບໍ່? ນຽນງາມ. ໂອ້ຍ ບິນໂດຣນວານນີ້ງາມເນາະ ຄັນ ສຸດຍອດເລີຍ ຄັນແມ່ນວ່າ ຄັນແລ້ວໝົດ ແລ້ວໝົດນີ້ຫວານແບບນີ້ນະເນາະ. ພັດວ່າບໍ່ແລ້ວຊະ ທີມງານເຮົາກໍຟ້າວເມືອ ເພາະວ່າໃນເຮືອນງາມເນາະ. ໂອ້ຍ ຄັກອີ່ຫຼີ. ເອີ ເດັກນ້ອຍງັດປີນບໍ່ໄດ້ແລ້ວບັດນີ້. ອັນນີ້ເຂົາໂບກເນາະ. ໂອ້ ບໍ່ໄດ້ທາສີເດີຄືນເນາະ. ເອົາໄປທາສີຄືນອີກບໍ່? ເຮືອນເຮົາແຫຼະ ອະນາໄມເອົາເອງ. ອະນາໄມບັດນີ້. ງາມໆໆໆ. ສີປອງໝົດແລ້ວບໍ່ເນາະ? ເອົາໄມ້ ບໍ່ມີໄມ້ຢູ່ວັນນີ້ເນາະ. ລົມເດ້. ສະບາຍດີເດີ. ມີແຕ່ອະນາໄມຕື່ມເນາະ. ໂອ້ ເຫຼັກນີ້ເຫຼືອເດ້ເນາະ. ເກັບໄວ້ເດີນ້ອງຕຸນເດີ ເຫຼັກເຫຼືອນະ. ໂອ້ຍ ແລ້ວ ງາມລະ ງາມລະ. ແຂງແຮງເນາະ ໂຕນີ້ເນາະ. ແມ່ນ ເນາະ ແຂງແຮງ. ແນວບອກຈຸດເດ້ ແມ່ນ ມາກຈຸດໂຕນີ້ຕື່ມ ໂຕນີ້ຕື່ມ ແລ້ວກໍສົ້ນ ແຕ່ລະສົ້ນພ້ອມ ໄດ້ເລື່ອງລະ. ມີແຕ່ນັ້ນເນາະ. ອັນນີ້ຫາແໜ້ນຄັກອັນນີ້ນີ້. ແຕ່ກໍວ່າບໍ່ໄດ້ ຖ້າວ່າເຂົາຕັ້ງໃຈຊິໄປເງາະ ມັນກໍອອກຫັ້ນແຫຼະເນາະ. ເວົ້າ ຄັນວ່າໝູ່ຢາກງັດຊື່ ບໍ່ ກໍສ່ຳໃດສ່ຳໜຶ່ງນີ້ ແມ່ນ ແບບວ່າເດັກນ້ອຍປີນນີ້ບໍ່ນັ້ນດອກ. ບໍ່ນັ້ນດອກ ງ່າຍໆດອກ. ໂອເຄ. ໂອ້ ແດດເນາະ. ແດດຕອນແລງ. ງາມລະ ໂອເຄລະ. ຈັດການບັດນີ້ ລາວແລ້ວແຕ່ຕອນເຊົ້າເດ້ເນາະ. ແມ່ນ ລາວແລ້ວແຕ່ຕອນເຊົ້າ ເພາະວ່າມື້ວານນີ້ແວ່ເຂົ້າໄປເບິ່ງລາວຈອດເຫຼັກ ລາວສີດສີຢູ່. ໄປເຂົ້າຮົ່ມນະ ແດດໂພດ. ບໍ່ໄດ້ ໂອເຄລະ ອະນາໄມເຫຼັກນີ້ມີແຕ່ຫາວິທີໄວ້ເຫຼັກນີ້ລະ ບໍ່ໃຫ້ມັນຖືກ ເພາະວ່າແຜນເຮົາສັ່ງເຫຼັກແຕ່ກ່ອນ ສັ່ງເພື່ອເຮົາເທຄານອ້ອມໝົດ. ໃສ່ນີ້ບໍ່? ເອີ ເຫຼັກ ເອົາດຶງເຂົ້າກ້ອງທີ່ລ່າງນີ້ ເຫຼັກນະ ບໍ່ໄດ້ນະ. ນີ້ ມາຢູ່ຮົ່ມບໍ່ບັດນີ້? ແມ່ນ. ໂອ້ ແດດແຮງຕອນແລງນີ້ໄດ໋ ຕອນເຊົ້າກໍລົມ ແດດລົມເນາະ ອາກາດດີ. ພາຍຸເຂົ້າເດ້ ວ່າພາຍຸເຂົ້າ ດີແຕ່ບໍ່ມີຝົນ ດີແຕ່ບໍ່ມີຝົນ. ນ້ຳຍື່ງ ບໍ່? ພີ້ມາພີ້ ເຈົ້າກໍ ເອີ ແດດ ຮ້ອນຕົວເອງ ມັນມືດບໍ່? ເອີ ກໍງາມ. ຟ້າຕິເຮືອນຕົວນັ້ນຄັກອີ່ຫຼີ. ເອີ ຢູ່ຕິດ ກັບ ກໍຈັກໜ້ອຍຈັ່ງໂທໃຫ້ຊ່າງເພິ່ນມາ ກະວ່າໂອເຄໝົດແລ້ວເນາະ ເຮົາເບິ່ງແລ້ວກະ ໂດຍ ໃຫ້ລາວ ເອີ ນ້ອງຕຸ້ນລະໄປໄກວເບິ່ງເດ້. ກະເຮົາໄກວເບິ່ງແລ້ວເດ້ ເຮົາກໍກວດສອບ ບໍ່ມີຫຍັງແລ້ວເດ້ ຖືວ່າໂອເຄແລ້ວ. ແມ່ນ ເພິ່ນກະລຽບຫຼາຍລອບແລ້ວ ເພິ່ນກະຢ້ານເສຍເວລາເພິ່ນເນາະ. ແມ່ນລະ ໃຫ້ເຮົາໃຫ້ມາແກ້ອີກ ລາວກໍເສຍເວລາລາວອີກເດ້. ແມ່ນ ລາວກໍເຫັນລາວສຳຫຼວດງານກະຫຼາຍຮອບຢູ່. ກໍອ້າຍກຳຊັບຢູ່ເດ້ວ່າເຮັດໃຫ້ມັນແໜ້ນໜາຖາວອນເລີຍ ມັນຈັ່ງບໍ່ເສຍເວລາແກ້ໄປແກ້ມາ. ແມ່ນ. ໂດຍລວມແລ້ວກໍໂອເຄເນາະ ແຕ່ວ່າທໍ່ງານໂບກບໍ່ນຽນປານໃດໜ້ອຍໜຶ່ງ. ແມ່ນ. ເພາະວ່າລາວວ່າຊາຍມັນຊາຍຫຍາບ. ເປັນນ້ຳຊາຍເຮົາເນາະ. ເປັນນ້ຳຊາຍ ຊາຍເມັດໃຫຍ່ອີ່ຫຼີຊາຍນະ ຂະໜາດເຂົາເຄິ່ງເດ້. ແມ່ນ ເຂົາເຄິ່ງແລ້ວກໍຍັງໄດ້ສ່ຳນີ້ ມັນຊາຍແລບມັນແພງອີກ 2 ລ້ານປາຍມັ້ງ ປະມານນັ້ນແຫຼະ 2 ລ້ານ 2 ລ້ານ 5 ບໍ່ ແມັດກ້ອນໜຶ່ງ. ໂດຍ. 5 ແມັດກ້ອນຫັ້ນນະ ລົດໜຶ່ງວ່າຊັ້ນຊະ. ແຕ່ວ່າເຂົາບໍ່ໄດ້ດູດຊ່ວງໜ້າຝົນນະ. ແມ່ນ. ມັນມາແຕ່ເມືອງນອງເດ້ ຊາຍເດ້ ຊາຍແລບຊາຍງາມ ມາແຕ່ໄກ. ໂດຍ ກໍເລີຍໄດ້ປະມານໜຶ່ງເນາະ ໂດຍລວມແລ້ວກໍເປັນທີ່ໜ້າທີ່ພໍໃຈເນາະ. ໂດຍ. 100% ກໍປະມານ 95% ນັ້ນລະ ຊ່າງກໍ ແມ່ນ. ເອົາໃຫ້ ໝາຍເຖິງວ່າເພື່ອຕຳໜິເດ້ ແມ່ນ ເພື່ອງານໂບກ ຄານ ຂອບຄານນີ້ ທາງໜ້າກັບທາງຫຼັງກໍລື່ນກັນປະມານເຊັນໜຶ່ງເນາະ ລື່ນກັນມາເຊັນໜຶ່ງ ໂດຍ ຄວາມໜາຫັ້ນນະ. ແນມມາໄກງາມເນາະ ບໍ່ຈ້ອຍເນາະ. ໂດຍລວມແລ້ວກໍແນມໄກໆ ຄັນຫາຈຸດຕຳໜິມັນກໍມີໝົດແຫຼະເນາະ ວ່າຊິບໍ່ໃຫ້ມີຕຳໜິກໍໜ້າຈະເປັນໄປບໍ່ໄດ້ລະ ຊ່າງແຕ່ລະຄົນກໍມີຈຸດດີແລ້ວກໍຈຸດດ້ອຍ ປະມານນີ້ແຫຼະ ຊ່າງລາວເຮົາ ຊ່າງຄົນລາວເຮົາກໍໄດ້ປະມານນີ້ແຫຼະ. ໂດຍ. ທຸກຊ່າງມີໝົດແຫຼະຕຳໜິນະ ທຸກຊ່າງເຮົາໄດ້ເຄີຍໄດ້ເຮັດມາແລ້ວກໍ ຊ່າງຜູ້ໜຶ່ງເປັນອັນໜຶ່ງ ຊ່າງຜູ້ໜຶ່ງເປັນອັນໜຶ່ງເນາະ ຢູ່ລາວເຮົາກໍໄດ້ປະມານໜຶ່ງ. ຄັນເຮົາຊິເວົ້າແຮງຫຼາຍກໍຢ້ານຜິດໃຈກັນອີກ. ຄອຍຕຳໜິຄອຍວ່າກັນໄປຫັ້ນແຫຼະ. ເຂົ້າມາໃນກໍໄດ້. ໄດ້ບໍ່? ໄປໄດ້ ລູກຫາຊ່າງເລີຍ. ໂອເຄ ໂທຫາຊ່າງເນາະ. ອ້າວ ໂອເຄເນາະ ຊ່າງເພິ່ນມາແລ້ວທ່ານຜູ້ຊົມເນາະ. ກະຫຼັງຈາກເຮົາມາກວດເບິ່ງງານກະໂອເຄແລ້ວເນາະ ທໍ່ມັນຢາກອັນນັ້ນເນາະ ໄອ້ມັນບໍ່ນຽນຕອນໂບກຫັ້ນເນາະ. ສາໂທເປັນຊາຍມັນໃຫຍ່ເລີຍ ຊາຍມັນຊາຍເຕີນແຮງເນາະ. ຊາຍໃຫຍ່ຫຼືຊາຍນະ? ຊາຍເມັດນ້ອຍເຊີ ມັນກະງາມກວ່ານີ້. ງາມເນາະ ແມ່ນ ມັນຈະນຽນກວ່ານີ້ເນາະ. ກະຖືວ່າພໍດີຊ່ວງນີ້ປາຊາຍກະຫາຍາກແດ່ ຊາຍເມັດນ້ອຍ ເພາະວ່າເຂົາບໍ່ໄດ້ດູດມາ ກໍຕ້ອງ ມັນໜ້າຝົນເດ້. ເປັນຊາຍຈົກ ໂຕນີ້ບໍ່ແມ່ນຊາຍອັນນັ້ນ. ບໍ່ແມ່ນຊາຍດູດເດ້. ບໍ່ ບໍ່ ເນາະ ຊາຍຈົກ ຊາຍເທ ຊາຍຢາບ ຊາຍ ໂອ້ ຊາຍເທພື້ນເນາະ. ແມ່ນ. ໂອເຄ ໂອເຄ 15 ເນາະ. ແມ່ນ. 15 ລ້ານເນາະ. ນ້ອງຕຸນນີ້ແໜບ 5 ລ້ານນະ ສົ່ງໃຫ້ເພິ່ນ. ເຮີ້ຍ ໃສ່ຖົງຊະວ່າ. ສາມ ຖ້າເອົາບາດດຽວກໍໄດ້ ດຽວມອບເພິ່ນບາດດຽວ. ໂອ້ 15 ລ້ານ ຈັກເທົ່າໃດກໍເຮົາໄລ່ຕອນນັ້ນ ຈັກໝື່ນກໍ ຄືຫຼາຍອີ່ຫຼີເນາະ. ບໍ່ ມອບໃຫ້ຊ່າງເພິ່ນ ບໍ່? ມອບໃຫ້ຄ່າຊ່າງເພິ່ນ. ຫຍັບເຂົ້າມາແດ່ຊ່າງ ຫຍັບເຂົ້າມາໜ້ອຍໜຶ່ງ. ແຄບເລີຍ. ຖືວ່າເປັນທີ່ຮຽບຮ້ອຍເນາະ ເຮົາໃຫ້ຊ່າງເພິ່ນໄປນັບເງິນກ່ອນ ນັບຢູ່ຫຼັງກ້ອງ ແລ້ວເຮົາຢືນເບິ່ງຂ້າງໆກໍໄດ້ດອກ. ຢ້ານປິວຈັກໃບຈັກຫຍັງ. ແຕ່ວ່າເງິນອອກມາແຕ່ທະນາຄານມັນຄົບຢູ່ແລ້ວລະ ຍາກດອກຊິເຄື່ອນເນາະ ເພາະວ່າໃສ່ຈັກຂີ້ໄລ່ຄັກແນ່ເດ້. ໂອ້ ໄປຖອນມາມື້ເຊົ້ານີ້ ຕອນແລກວ່າຊິໂອນ ໂອ້ຍ ຢ່າແລ້ວວະ ຢ້ານໄອ້ສັນຍານບໍ່ດີຢູ່ ກໍເລີຍຢ້ານມັນຂັດຂ້ອງເດ້ ມີບັນຫາເນາະ. ກໍໃຫ້ທ່ານຜູ້ຊົມໄດ້ເຫັນນຳກັນພ້ອມ ຕອນມອບເງິນມອບຄຳ 15 ລ້ານກີບ ກະເທົ່າໃດກໍເປັນເງິນບາດບຸ ຈັກເທົ່າໃດບຸ 20,000 ກວ່າບໍ່ ຫຼືເທົ່າໃດແຫຼະ ເຮົາກໍລືມແຫຼະ. ປະມານນັ້ນເນາະ ປະມານ 25,000. ໂດຍ. ໝື່ນໜຶ່ງກໍ 6 ລ້ານ. ໂດຍ. ສາມຫົກກໍ 18 ປະມານ 20,000 ກວ່າບາດ. ເອົາຕຸນໄປຈັບໜ້ອຍໜຶ່ງ. ບ່າວຈອຍກໍ ຫາຍໄປວັບເນາະ. ບ່າວຈອຍກໍໄດ້ຖືໜ້ອຍໜຶ່ງ. ວິດຕາ ຖືມາປະມານ 2 ຊົ່ວໂມງ ຊົ່ວໂມງໜຶ່ງເນາະ. ກໍຕາມຄວາມຕ້ອງການຂອງຜູ້ໃຫຍ່ ເພິ່ນຢາກເຮັດໃຫ້ສົມບູນ. ບາດທີນີ້ກໍສະບາຍແລ້ວເນາະ ຕຸນເນາະ. ແມ່ນ. ລ້ຽງ ໝາຍເຖິງວ່າປູກຜັກປູກຫຍັງໄດ້ແລ້ວ. ສັດກໍເຂົ້າບໍ່ໄດ້ແລ້ວບາດນີ້ 100% ແລ້ວເນາະ. ແມ່ນ. ນອກຈາກມັນຈະບິນເຂົ້າ. ບິນ ແມ່ນ. ຄັນບິນແລ້ວກໍຈັບຕົ້ມກິນເນາະ. ອ້າວ ບອກເພິ່ນແລ້ວເດ້ ລະວັງເດີວ່າເປັດ ໂອ້ ໄກ່ ບອກໄກ່ເນາະ ໃຜຊິໄປບອກໄດ້ ກໍໄດ້ຢູ່. ເພາະວ່າທາງຫຼັງນັ້ນ ນ້ອງຕຸນເພິ່ນໃສ່ຕາໜ່າງໝົດເດ້ ຫຼືວ່າຕາຂ່າຍເນາະ ເພິ່ນອ້ອມຕາຂ່າຍ. ໂຕໝູນີ້ເຂົ້າບໍ່ໄດ້ແລ້ວ ໂຕໝູນະມັນດຸດບໍ່ໄດ້ເນາະ. ແມ່ນ ດຸດບໍ່ໄດ້. ຄັນຢາກໃຫ້ອັນນັ້ນອີກກະໃຫ້ພໍ່ເອົາບລັອກນີ້ເດ້ໄປກໍ່ສາມກ້ອນ. ແຄມໆ ຫັ້ນ. ຂຸດໜ້ອຍໜຶ່ງ ແລ້ວກໍເທປູນລາດໄປເລີຍ ລາດພື້ນມັນໜ້ອຍໜຶ່ງ ເທກັນເປື້ອນກັນຫຍັງມັນ ເທລິນມັນນະ. ແລ້ວກໍມາກໍ່ສາມກ້ອນກໍໄດ້ ສອງກ້ອນກໍພໍດີງາມ. ໂອ້ ພໍດີບໍ່ໃຫ້ໂຕຫຍັງເຂົ້າໄດ້ເລີຍ ໂຕງູໂຕຫຍັງກໍເຂົ້າຍາກ. ກໍດູແລເອົາບາດນີ້ເນາະ. ແມ່ນ. ດູແລເອົາ ອະນາໄມ ອະນາໄມເອົາ ທາງຂ້າງທາງນີ້ກໍເກັບໝົດ ຂະຍົງຂະຫຍະ ມັນຈະງາມ ດູແລເອົາ ມອບໃຫ້ແລ້ວບາດນີ້ ຖືວ່າສຳເລັດເສັດສິ້ນວຽກງານສະພານບຸນເຮົາກໍເນາະ. ພຸ້ນແຫຼະບາດນີ້ ຄົບບໍ່? ຄົບແລ້ວ. ໂອເຄ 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 ຂອບໃຈຫຼາຍ. ຂອບໃຈ ຂອບໃຈ. ທັງສາມຄົບແລ້ວ. ເອົາກໍຈົບຄົບເລີຍ. ໂອເຄເນາະ ທ່ານຜູ້ຊົມເນາະ ຖືວ່າພາລະກິດສ້າງຮົ້ວກຳແພງໃຫ້ນ້ອງຕຸນ ກະຖືວ່າສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ເຮົາກະມີໂອກາດກໍຍັງຈະລົງມາຢາມນ້ອງຕຸນຢູ່ດອກເນາະ. ໂດຍ. ກະຢາມປະມານເດືອນໜ້າກໍມາລົງມາໃໝ່. ຊ່ວງນ້ອງຕຸນປູກຜັກ ດຽວຊິລົງມາຖ່າຍລົງເພຈນັ້ນແໝ່ເນາະ. ໂດຍ ໂດຍ. ດຽວໃຫ້ນ້ອງຕຸນຊ່ອຍດັນເພຈໃຫ້ປັງໆ. ຮ້ອນຄ່ຳຈະ ໂອ້ ມື້ວານນີ້ກໍທຸ່ມເທຂະໜາດໃດລາວກໍເນາະ. ດຽວກໍຍັງຊິມີຄລິບຕອນນ້ອງເພິ່ນໄປຮ່ອນທອງຄຳເນາະ ຂັ້ນຕອນການຮ່ອນ ນ້ອງຕຸນພາຂີ່ເຮືອອອກໄປພຸ້ນນະ. ໂອ້ ດຽວລໍຊົມ ດຽວລໍຊົມທຸກຄົນເນາະ ດຽວລໍຊົມ. ໂດຍ. ດຽວທາງເພຈປ່ອຍໄວ້ແລ້ວ ທາງເພຈ ຝາກໄປຕິດຕາມເພຈບ່າວຈອຍເດີທ່ານຜູ້ຊົມເດີ ບ້ານສີຟ້າ ບ້ານຟ້າ ບ່າວຈອຍເຊໂປນຄືກັນເນາະ. ຖືວ່າພາລະກິດເຮົາສຳເລັດເສັດສົມບູນເປັນທີ່ຮຽບຮ້ອຍເນາະ. ກ່ອນອື່ນໝົດ ບ່າວຈອຍຕ້ອງຂໍຂອບບຸນ ຂໍຂອບຄຸນ ຂໍຂອບໃຈທາງຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີ ທີ່ມອບໂອກາດ ມອບໄວ້ເນື້ອເຊື່ອໃຈໃຫ້ບ່າວຈອຍໄດ້ເປັນສະພານບຸນຄັ້ງນີ້ເນາະ. ຕ້ອງຂໍຂອບໃຈເພິ່ນຫຼາຍໆເນາະ. ໂດຍ ຂອບໃຈພໍ່ຫຼາຍໆ.